ເຮໂລ ສະບາຍດີທຸກຄົນ. ມື້ນີ້ແມ່ແກ້ວກໍຈະນຳເອົາໜໍ່ຂົມມາແກງກິນກ່ອນ ທີ່ມັນຈະຂົມເນາະ ເພາະວ່າໜໍ່ຂົມຍາມນີ້ມີບາງໜໍ່ກໍເລີ່ມຂົມອ່ອນໆແລ້ວໃດ໋. ສຳລັບໜໍ່ຂົມນີ້ກໍແປກດີເນາະທຸກຄົນ, ຕອນທີ່ມັນຍັງເປັນໜໍ່ອ່ອນໆແບບນີ້ ລົດຊາດກໍຈະອອກຫອມຫວານຂະໜາດເລີຍແຫຼະ. ແຕ່ບາດໜໍ່ມັນເລີ່ມແກ່ເລີ່ມຍາວ ຫຼືວ່າເລີ່ມພົ້ນດິນອອກມາແບບນີ້ ລົດຊາດກໍຈະປ່ຽນຈາກຫວານກາຍມາເປັນຄວາມຂົມແທນ. ສຳລັບໜໍ່ຂົມທີ່ເລີ່ມຂົມແລ້ວ ສັງເກດງ່າຍໆເນາະ ຫອນຂອງມັນຈະເລີ່ມເປັນສີຂຽວ. ຖ້າວ່າຫອນໜໍ່ຂົມເລີ່ມເປັນສີຂຽວໆແບບນີ້ແລ້ວ ສະແດງວ່າໜໍ່ຂົມຈະມີຄວາມຂົມສຸດໆເລີຍແຫຼະ. ຄວາມຂົມຂອງໜໍ່ຂົມຈະບໍ່ຄືໜໍ່ທຳມະດາທົ່ວໄປໃດ໋ທຸກຄົນ. ໜໍ່ທຳມະດາທົ່ວໄປເນາະ ເວລາທີ່ເຮົານຳມາຕົ້ມນ້ຳແລ້ວມັນກໍຈະຈືດ ຄວາມຂົມຈະຫາຍໄປ. ແຕ່ສຳລັບໜໍ່ຂົມນີ້ພັດຕ່າງເນາະ, ຖ້າຂົມແລ້ວຈະຂົມເລີຍ, ເຮົາຈະຕົ້ມເຢັນນ້ຳຖິ້ມເທົ່າໃດ ນ້ຳມັນກໍຍັງຂົມຢູ່ຄືເກົ່າ. ສົມພໍເພິ່ນຈຶ່ງຮ້ອງຊື່ຂອງມັນວ່າໜໍ່ຂົມຫັ້ນແຫຼະເນາະ. ແຕ່ສຳລັບບາງຄົນພັດມັກກິນຕອນທີ່ມັນຂົມໆແບບນີ້ຫັ້ນໃດ໋. ສ່ວນແມ່ແກ້ວຄົນບໍ່ມັກກິນຂົມປານໃດ ກໍຈະມັກກິນຕອນທີ່ມັນຍັງຫວານຢູ່ນັ້ນຫຼາຍກວ່າ. ແລະໃນການເຮັດແກງໜໍ່ຂົມຂອງແມ່ແກ້ວໃນມື້ນີ້ ແມ່ແກ້ວກໍຈະແກງແບບຕົ້ນສະບັບທາງເໜືອເລີຍ, ແກງແບບນ້ຳຈືດ ແບບບໍ່ໃສ່ຢານາງເນາະ. ເພາະວ່າສຳລັບໜໍ່ຂົມນີ້ແມ່ແກ້ວເຄີຍເອົາມາແກງແບບໜໍ່ໄມ້ທຳມະດາ ຮູ້ສຶກມັນບໍ່ເຂົ້າກັນຫັ້ນນະ, ມັນບໍ່ແຊບຄືແກງແບບນີ້. ຫຼັງຈາກທີ່ປອກໜໍ່ແລ້ວກໍຈະນຳມາຜ່າໃຫ້ມັນເປັນຕ່ອນເປັນປ່ຽງໃຫຍ່ໆແບບນີ້ຫັ້ນແຫຼະ. ໜໍ່ໜຶ່ງກໍນຳມາຜ່າສີ່ກໍພໍແລ້ວ, ເພາະວ່າຖ້າເຮົາໄປຈັກໄປຝານບາງໆ ຄືໜໍ່ທົ່ວໄປນັ້ນ ກໍຈະບໍ່ແຊບອີກໃດ໋ຫັ້ນນະ. ຖ້າເປັນປ່ຽງໃຫຍ່ໆແບບນີ້ ເວລາທີ່ນຳໄປແກງ ມັນຈະຮັກສາຄວາມຫວານຄວາມຫອມຂອງມັນໄວ້ໄດ້ດີກ່ອນ. ຫຼັງຈາກນັ້ນເຮົາກໍນຳເອົາເຄື່ອງຫອມທຸກຢ່າງທີ່ຈະໃສ່ແກງຫັ້ນແຫຼະ ນຳມາໝົກ ຫຼືວ່າມາຈີ່ໄຟໃຫ້ສຸກກ່ອນ. ສຳລັບເຄື່ອງຫອມທີ່ນຳມາຈີ່ເນາະ ກໍຈະມີຫົວຜັກທຽມ, ຫົວຜັກບົ່ວ, ຫົວຂີງ ແລ້ວກໍໝາກເຜັດ. ຕັ້ງໝໍ້ແກງຂຶ້ນໄຟ ຕາມດ້ວຍການໃສ່ດູກໝູລົງໄປ. ໄລຍະທີ່ຕົ້ມດູກຢູ່ນັ້ນ ເຮົາກໍນຳເອົາເຄື່ອງຫອມທີ່ເຮົາຈີ່ໄວ້ມື້ກີ້ນັ້ນຫັ້ນແຫຼະ ໃສ່ຄົກ ຕາມດ້ວຍການໃສ່ເຂົ້າເບືອລົງໄປນຳ. ຕຳຍວກໆ ພໍເຂົ້າເບືອມັນເລີ່ມແຕກເລີ່ມແຫຼກດີແລ້ວ ຕັກເອົານ້ຳຕົ້ມ ຫຼືວ່ານ້ຳແກງຫັ້ນແຫຼະເນາະ ມາໃສ່ຈັກຈອງສອງຈອງແດ່ ເພື່ອຄົນໃຫ້ເຂົ້າເບືອມັນແຕກດີໆ ຈຶ່ງບໍ່ຈັບໂຕກັນເປັນກ້ອນ. ຫຼັງຈາກນັ້ນກໍເທເຄື່ອງທີ່ເຮົາຕຳທັງໝົດນັ້ນລົງໃສ່ໝໍ້ໄດ້ເລີຍ. ຕາມດ້ວຍການໃສ່ໜໍ່ໄມ້ລົງໄປພ້ອມກັນ ແລ້ວກໍໃສ່ໝາກເຜັດຈີ່ທີ່ເຮົາຈີ່ໄວ້ນັ້ນລົງໄປ, ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ, ແປ້ງນົວ ແລ້ວກໍນ້ຳປາລົງໄປນຳແດ່. ຫຼາຍຄົນເຫັນກໍຄືຊິທ້ວງເນາະວ່າແກງໜໍ່ໄມ້ຄືບໍ່ໃສ່ປາແດກເອົາ. ຄົນທາງເໜືອສ່ວນຫຼາຍເຂົາເຈົ້າຈະບໍ່ຄ່ອຍກິນປາແດກກັນເນາະ. ເຄື່ອງທີ່ນຳມາປຸງອາຫານສ່ວນໃຫຍ່ກໍຈະມີແຕ່ເກືອກັບແປ້ງນົວເທົ່ານັ້ນແຫຼະ. ແຕ່ຖ້າຜູ້ໃດມັກເນາະ ກໍສາມາດໃສ່ປາແດກລົງໄປກໍໄດ້ ບໍ່ເປັນຫຍັງ. ສຳລັບຜັກທີ່ແມ່ແກ້ວກຳລັງຊ້ອມໃສ່ແກງໜໍ່ຂົມໃນມື້ນີ້ ກໍຈະເປັນຍອດໝາກອຶ. ໃສ່ຜັກຈຳພວກຜັກພື້ນບ້ານແບບນີ້ຫັ້ນແຫຼະເນາະ ມັນຈຶ່ງມີຄວາມແຊບເຂົ້າກັນດີ. ຫຼັງຈາກກະວ່າເຄື່ອງທຸກຢ່າງມັນສຸກດີແລ້ວ ກໍຕາມດ້ວຍການໃສ່ຜັກລົງໄປ. ຢ່າລືມໃສ່ຜັກຄະລົງໄປນຳເດີ ເພາະວ່າຜັກຄະກັບໜໍ່ຂົມນີ້ເປັນອີ່ຫຍັງທີ່ວ່າເຂົ້າກັນສຸດໆເລີຍແຫຼະ. ຫຼັງຈາກທີ່ໃສ່ຜັກລົງໄປແລ້ວ ກໍຖືວ່າເປັນອັນສຳເລັດເນາະ ສຳລັບເມນູແກງໜໍ່ຂົມກໍຈະງ່າຍໆແບບນີ້ແຫຼະ. ມາເດີທຸກຄົນ ຜູ້ໃດຢາກກິນຢາກຊີມແກງໜໍ່ຂົມແຊບໆນຳແມ່ແກ້ວນຳກັນນະ. ຕອນນີ້ກໍສຸກພ້ອມເສີບແລ້ວໄດ໋ນີ້. ຜູ້ໃດຢາກກິນມາເດີ ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ. ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.